ມາເຮັດກັນຫຼາຍໆເດີ. ເອົ້າ ເອົາ ຄົນໄຊຍະ ຊາວໄຊຍະເນາະ. ຊົມໜ້າຂອງຄົນມາຊ້າ. ນີ້ ສາມສາວເດີ. ເຮັດຊໍ່ດອກໄມ້ເອງ ທຳອິດໃນຊີວິດ ຈະລອດຫຼືບໍ່? ຮັລໂຫຼທຸກຄົນ, ມື້ນີ້ປິງປອງຈະພາມາງານ Grand Opening Linda Flower Workshop ເນາະ. ດຽວຈະພາໄປເບິ່ງບັນຍາກາດວ່າຈະມ່ວນຈະມັນສ່ຳໃດເນາະ. ໄປ ໄປເບິ່ງກັນ. ຢູ່ນີ້ເພິ່ນບໍ່ໄດ້ມີແຕ່ຈັດຊໍ່ດອກໄມ້ເທົ່ານັ້ນ, ເພິ່ນຍັງມີກິດຈະກຳໃຫ້ເຮັດອີກຫຼາຍຢ່າງເລີຍ, ບໍ່ວ່າຈະເປັນການຊິມຊາລາວ 400 ປີ, ຮຽນເຂົ້າຄົວອາຫານລາວ, ເຮັດທຽນຫອມ, ກິ່ນທີ່ເຂົ້າກັບນິໄສ ຫຼື ການເປັນຢູ່ຂອງຕົວເອງເລີຍ. ແຕ່ສຳລັບມື້ນີ້ ປິງປອງມາເຮັດຊໍ່ດອກໄມ້ນັ້ນເອງເນາະ. ຖືວ່າເປັນຄັ້ງທຳອິດເລີຍເນາະ ທີ່ຈະໄດ້ລອງເຮັດຊໍ່ດອກໄມ້ດ້ວຍຕົນເອງ, ເພາະເປັນຄົນທີ່ຄິດວ່າເຮົາບໍ່ມີສິລະປະໃນການເຮັດຂອງພວກນີ້ເລີຍ. ມື້ນີ້ກໍເລີຍລອງເປີດໃຈເຮັດໃນສິ່ງທີ່ເຮົາຄິດວ່າເຮົາບໍ່ຖະໜັດເບິ່ງວ່າຈະອອກມາດີຫຼືບໍ່. ແລະ ລະຫວ່າງທີ່ເຮົາເຮັດກິດຈະກຳຢູ່ນັ້ນ ກໍຈະມີເຂົ້າໜົມໃຫ້ເຮົາກິນຫຼິ້ນໄປນຳເດີ. ແລະ ຕຸກກະຕານ້ອຍໆນີ້ກໍສາມາດສັ່ງເຮັດໄດ້ເດີ. ຢາກເຮັດໃຫ້ຄືໂຕເອງ ຫຼື ຢາກເຮັດຕາມແບບຄົນທີ່ເຮົາຮັກກໍໄດ້. ຖ້າຍັງບໍ່ມີຄົນຮັກ ເອົາປິງປອງໄປເປັນແບບກໍໄດ້ເດີ. ມາ ບັດນີ້ມາລອງເຮັດເບິ່ງດູວ່າມັນຈະຍາກສ່ຳໃດກັນແທ້. ສຳລັບໃຜທີ່ຢາກລອງເຮັດຄືປິງປອງ ມາຈັບມາຈອງມາຕາມກັນໄດ້ເດີ ທີ່ Linda Flower Workshop. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 52749242. ຮັບຮອງວ່າໄດ້ດອກໄມ້ງາມໆທີ່ເຮັດດ້ວຍຕົນເອງ ໄປຝາກຄົນທີ່ເຮົາຮັກແນ່ນອນ. ຄັ້ງແລກເລີຍເດ້ທີ່ເຮັດດອກໄມ້ນີ້ນະ ດ້ວຍຕົນເອງ. ແຕ່ວ່າກໍມີໄອ້ຄູຄົນງາມເຮົາເນາະ ເປັນຄົນຊ່ອຍເນາະ ຄູລິນດາເຮົາເນາະ. ມາເຮັດກັນຫຼາຍໆເດີ. ເອົ້າ ດຽວໆ ດຽວໆ ມາເຮັດກິດຈະກຳນຳກັນຫຼາຍໆເດີ. ມາເວີກຊັອບນຳກັນຫຼາຍໆ.